ຕໍ່ໄປເຮົາມາເບິ່ງສົ້ນອີກສາຍໜຶ່ງເນາະ. ສົ້ນເບື້ອງ power supply ເຮົາກໍຈະເປັນແບບນີ້ ມັນຈະເປັນຊັອກເກັດແບບນີ້ເນາະ ໃຫ້ເຮົາກຳນົດເນາະ. ບັດນີ້ເຮົາກຳນົດຫວ່າງກີ້ນີ້ເນາະ ເຮົາຕ້ອງໄດ້ຈື່ວ່າເຮົາກຳນົດຢູ່ເບື້ອງປາຍສາຍຫັ້ນເປັນແນວໃດເນາະ. ເບື້ອງນີ້ເຮົາກໍຕ້ອງໄດ້ກຳນົດໃຫ້ມັນຖືກກັນ. ໂຕແດງສອງເສັ້ນນີ້ເນາະ ເສັ້ນແດງກັບເສັ້ນດຳ ໂຕນີ້ລະເປັນໂຕທີ່ເຮົາເຊື່ອມແບັດເຕີຣີໂດຍກົງເນາະ ໂຕນີ້ຫັ້ນນະ ກໍຖືວ່າເວລາໄຟຟ້າດັບເຮົາກໍສາມາດໃຊ້ໄດ້ເນາະ. ໂຕທີສອງ ຄູ່ຂອງ ຄູ່ຂຽວເນາະ ເອົາໄປຕາມອັນນັ້ນເລີຍກໍໄດ້ ເອົາໄປຕາມໂຕນີ້ເລີຍກໍໄດ້. ຄູ່ສົ້ມ ຂາວສົ້ມນີ້ຈະໄປຕໍ່ເຂົ້າພຸດເນາະ ຕໍ່ເຂົ້າພຸດ ແລ້ວໂຕເຈນ ໂຕກາວໂຕນີ້ນີ້ເນາະ ຈະມາພ່ວງເຂົ້າກັບ